ນ້ອງເນາະ ພໍແລ້ວ ຄ່ຳແລ້ວ ຖືວ່າບ່າຍ 3 ໂມງແລ້ວ ເຮົາກະຊິເມືອແລ້ວ ເຮົາມາຫວ່າງພໍດີໄດ້ຊົ່ວໂມງໜຶ່ງເນາະ ນີ້ເຫັນບໍ່ພີ່ນ້ອງ ປ້າ ນີ້ກະພຽບເລີຍ ເຄິ່ງຄອງ ພຽງຄໍ ອັນນີ້ກະພຽງຄໍເລີຍພີ່ນ້ອງ ປາດໂທ້ ກອງນ້ອຍໂຕນີ້ ກອງນ້ອຍ ໂອ້ ໄດ້ນ້ອຍ ໃກ້ຄຽງກັນເນາະ ໄດ້ຢູ່ໝ່ອງຜູ້ລະ 100 200 ເນາະພີ່ນ້ອງເນາະ ໄປ ເຮົາກະຊິໄດ້ເມືອເດ້ພີ່ນ້ອງເອີຍເນາະ ຄ່ຳແລ້ວ ເພາະວ່າເຮົາອອກມາຈາກຂຸດຄິມທາງນີ້ແຫຼະພີ່ນ້ອງເອີຍເນາະ ຂຸດແຖວ ໄປ ມື້ນີ້ເຮົາຊິພາໄປຂຸດແມງຂີ້ໜູນພີ່ນ້ອງເນາະ ກະອຸປະກອນກະມີສຽມນີ້ແຫຼະ ຫຼັກໆເນາະ ພາພີ່ນ້ອງໄປ ອັນກະນ້ຳກິນເຮົາ ນ້ຳຕິ ຮອດປ່າແລ້ວພີ່ນ້ອງ ເຜື່ອມີໄດ໋ ມັນກະຢາກອຶດນີ້ແຫຼະເນາະ. ເອີ ໂອ້ ນີ້ ເຫັນແລ້ວຮູມັນພີ່ນ້ອງເນາະ ເບິ່ງໂຕມັນຊິເປັນແນວໃດ ເລິກບໍ່ ເຂົາຂຸດນີ້ ເປັນຢູ່ບໍ່? ໂອ້ ໄດ້ແລ້ວ ໄດ້ແລ້ວແມງຂີ້ໜູນເນາະ ນີ້ ໝານແລ້ວ ນີ້ມາເບິ່ງກວ່ານີ້ ໝານແລ້ວ ໝານແລ້ວພີ່ນ້ອງ ໂອ້ ນີ້ມີອີກພີ່ນ້ອງ ນີ້ ນີ້ ຂຸດແມ່ນຊະ ຂຸດແດ່ເຮີ້ຍ ເອົາມາຂຸດກ່ອນ ນີ້ ເລິກບໍ່? ມັນໄປທາງນັ້ນຕິ ແມ່ ໄດ້ແລ້ວພີ່ນ້ອງ ໂຕດຽວ ແມງຂະໜູນ ນີ້ ໂຕດຽວ ນີ້ເຫັນແລ້ວພີ່ນ້ອງ ຕາອຶ່ງ ເບິ່ງຕາອຶ່ງພີ້ ນີ້ ໂຕໃຫຍ່ຫຼືໂຕນ້ອຍ? ໂຕໃຫຍ່ແລ້ວນີ້ ນີ້ເຫັນບໍ່ພີ່ນ້ອງນີ້ ໄດ້ ນີ້ພີ່ນ້ອງເຫັນບໍ່ນີ້ ຮູໜຶ່ງໄດ໋ນີ້ ເຫັນບໍ່ນີ້ ນີ້ ຮູແມງຂີ້ໜູນ ນີ້ກໍຮູໜຶ່ງພີ່ນ້ອງເນາະ ຕີໄກໆ ນີ້ ນີ້ ໂອ້ຍ ນີ້ພີ່ນ້ອງ ນີ້ເຫັນບໍ່ ແມງຂີ້ໜູນພີ່ນ້ອງເອີຍ ຂຸດເອົາງ່າຍໆ ໂອ້ ພີ່ນ້ອງ ນີ້ ນີ້ເຫັນບໍ່ພີ່ນ້ອງ ນີ້ເຫັນບໍ່ ນີ້ເນາະ ໂອ້ ຮູນີ້ອີກ ນີ້ ເຫັນແລ້ວ ໄປທາງໃດແຫຼະພີ່ນ້ອງ ໂອ້ ເລິກເກີນ ຮູເສຍໂຕນີ້ ໂອ້ ໂອ້ ພີ່ນ້ອງ ຈັກໂຕອັນນີ້? ສີ່ໂຕ ອໍ ສີ່ໂຕ ຫ້າໂຕ ສີ່ໂຕ ຫ້າໂຕ ເອີ ໂຕນີ້ຍັງບໍ່ທັນໄດ້ ໂຕນັ້ນຍັງບໍ່ທັນໄດ້ເນາະ ຮູໜຶ່ງສີ່ຫ້າໂຕພີ່ນ້ອງເອີຍ ເອົາມາທອດຫຼາຍກວ່າຫັ້ນອີກເດ້ ອໍ ໂທ້ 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 ບໍ່ແມ່ນທຳມະດາເດ້ ພຸ້ນ ຫ້າໂຕເລີຍ ໂອ້ ຫ້າໂຕເລີຍພີ່ນ້ອງ ເຫັນບໍ່? ນີ້ ຫ້າໂຕເລີຍ ເຈົ້າຖິ່ນເພິ່ນຈັດໄປຫ້າໂຕນະ ຖືວ່າຫຼາຍຢູ່ໃດ໋ແມງຂະໜູນພີ່ນ້ອງເນາະ ເຈົ້າຖິ່ນໂຕດຽວຂໍຮ້ອງ ນີ້ໄດ້ໂຕໜຶ່ງເນາະ ຍາຍຕີບໄດ້ໂຕໜຶ່ງ ໃຫ້ພີ່ນ້ອງມາຊົມບັນຍາກາດເນາະ ແບບທຳມະຊາດເນາະ ຕາມປ່າໂຄກ ປ່າດອນ ແຄມໄຮ່ແຄມນາ ຂຸດແມງຂີ້ໜູນພີ່ນ້ອງເນາະ ມາສີເຂົ້າແລ້ວກະເມືອກິນແລ້ວກະຂຸດແມງຂະໜູນເມືອເລີຍເນາະ ນີ້ ຂຸຍໜຶ່ງພີ່ນ້ອງ ມັນ ນີ້ຂຸຍໜຶ່ງ ນີ້ເດ້ ມັນກໍຊິເປັນແບບນີ້ແຫຼະພີ່ນ້ອງ ນີ້ ເປັນຮູຢູ່ຕາມເຫງົ້າໄມ້ແມ່ນເບິດແຫຼະເນາະ ຮູມັນຊິສັ້ນລົງເນາະ. ໂອ້ ທີມງານເຮົາກໍຂຸດຢູ່ພຸ້ນເນາະ ເນາະ ເຫັນບໍ່ພຸ້ນ ທີມງານເຮົາພຸ້ນ ນີ້ຂອງພໍ່ໃຫຍ່ອຶ່ງໄດ໋ນີ້ ມາເບິ່ງເດີ ພໍ່ໃຫຍ່ອຶ່ງຂຸດໃຫ້ເບິ່ງ ໝານແນ່ກວ່າຈັກຫ້າຫົກໂຕນີ້ເນາະ. ໂອ້ ໂຕດຽວຄໍຫຼໍ່ພີ່ນ້ອງ ນີ້ເຫັນບໍ່? ນີ້ພີ່ນ້ອງ ໝາກສົ້ມຂີ້ມ້ອນນີ້ ເຫັນບໍ່? ໝາກສົ້ມຂີ້ມ້ອນເດີ ເຮົາມາຂຸດແມງຂີ້ນູນແລ້ວເຫັນໝາກສົ້ມຂີ້ມ້ອນເນາະ ນີ້ໆໆ ເຫັນບໍ່ພີ່ນ້ອງ? ພວກເຮົາກໍໃກ້ຊິກັບແລ້ວພີ່ນ້ອງເນາະ ເຫັນໝາກອັນນັ້ນ ໝາກສົ້ມຂີ້ມ້ອນ ເປັນໄດ້ໝາກນະ ກິນໃຫ້ເບິ່ງ ນີ້ ກິນໄດ້ໝາກສົ້ມຂີ້ມ້ອນ ລົດຊາດຫວານໆ ສົ້ມໆ ສົ້ມຂີ້ມ້ອນ ກິນຫຼາຍເປັນມົກຂີ້ຮາກພີ່ນ້ອງ ມັນຫວານສົ້ມ ມັນຫວານສົ້ມໆ ເຮົາກໍໃກ້ຊິກັບແລ້ວເນາະ ນ້ອງເນາະ ພໍແລ້ວ ຄ່ຳແລ້ວ ຖືວ່າບ່າຍ 3 ໂມງແລ້ວ ເຮົາກໍຊິເມືອແລ້ວ ເຮົາມາຫວ່າງພໍດີໄດ້ຊົ່ວໂມງໜຶ່ງເນາະ ນີ້ເຫັນບໍ່ພີ່ນ້ອງ ປ້າ ນີ້ກໍພຽບເລີຍ ເຄິ່ງຄອງ ພຽງຄໍ ອັນນີ້ກໍພຽງຄໍເລີຍພີ່ນ້ອງ ປາດໂທ້ ກອງນ້ອຍໂຕນີ້ ກອງນ້ອຍ ໂອ້ ໄດ້ນ້ອຍ ໃກ້ຄຽງກັນເນາະ ໄດ້ຢູ່ໝ່ອງຜູ້ລະ 100 200 ເນາະພີ່ນ້ອງເນາະ ໄປ ເຮົາກະຊິໄດ້ເມືອເດ້ພີ່ນ້ອງເອີຍເນາະ ຄ່ຳແລ້ວ ເພາະວ່າເຮົາອອກມາຈາກຂຸດຄິມທາງນີ້ແຫຼະພີ່ນ້ອງເນາະ ຂຸດແຖວນີ້ແຫຼະ ຄິມທາງແດງ ໄປ ເມືອ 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 ຄ້າຍຄ່ຳລົງແລງແຫຼະເນາະ ມາ ໝາກຕາໄກ້ ໝາກຕາໄກ້ພີ່ນ້ອງ ກິນເປັນບໍ່? ເປັນ ເປັນ ໝາກຕາໄກ້ເນາະ ນີ້ແຫຼະ ກົບໝາກຕາໄກ້ ໃຜຖ່າຍຍາກນະ ຜູ້ໃດຖ່າຍຍາກເພິ່ນວ່າ ເອົາລຳມັນໄປຕົ້ມ ກິນແລ້ວສັບຈັກໆ